ແອັກຊັນ. ສະບາຍດີ ອ້າຍອາມບໍ່ເດ້? ໂດຍ ໂດຍ ນ້ອງເອງ ທ່ານສະໝອນ ໄຊສຸວັນ ເປັນນັກສຶກສາພະຍາບານປີທີ 1 ຈະມາວັດອຸນຫະພູມ ແລະ ຄວາມດັນເດີ. ໂດຍ ອຸປະກອນກໍຈະມີແປ້ງເສີບ, ບອດໃສ່ແປ້ງເສີບ, ກັບໃສ່ສຳລີແຫ້ງ, ກັບໃສ່ສຳລີປຽກ ແລ້ວກໍຊາມໝາກຖົ່ວສອງໃບ, ພະຖາດໜຶ່ງ, ຖັງຂີ້ເຫຍື້ອ ແລ້ວກໍບາລອງ ແລ້ວກໍກ້ອງຟັງ ແລ້ວກໍເຄື່ອງວັດແທກຄວາມດັນ. ເຮົາໄປລ້າງມືໃຫ້ເນາະ. ຂໍອະນຸຍາດແທກຊີບພະຈອນເດີ. ເປັນປົກກະຕິເດີ. ຄ່າຫາຍໃຈກໍຢູ່ໃນເກນປົກກະຕິຄືກັນ. ດຽວຕໍ່ໄປເຮົາຈະມາແທກຄວາມດັນເດີ. ດັນກໍຢູ່ໃນເກນປົກກະຕິ. ອຸນຫະພູມກໍຢູ່ໃນເກນປົກກະຕິເຊັ່ນດຽວກັນ.